ທຸກທ່ານເຄີຍຄິດຫຼືບໍ່ວ່າ ຖ້າໂລກໃບນີ້ບໍ່ມີຕົ້ນໄມ້ ມັນຈະເປັນແນວໃດ? ເມື່ອປ່າໄມ້ຖືກທຳລາຍ, ບໍ່ມີອາກາດ, ບໍ່ມີຕົ້ນໄມ້ ກໍຈະເກີດໄພພິບັດຕ່າງໆ ເຊິ່ງນຳມາສູ່ຄວາມເສຍຫາຍ. ແນວໃດກໍຕາມ, ພວກເຮົາສາມາດປ່ຽນແປງມັນໄດ້ ໂດຍການມາຮ່ວມມືກັນປູກຕົ້ນໄມ້ທົດແທນ, ສອນລູກສອນຫຼານໃຫ້ຮັກທຳມະຊາດ. ທຸກການກະທຳເລັກໆນ້ອຍໆ ມັນສາມາດປ່ຽນແປງໂລກໃບນີ້ໃຫ້ດີຂຶ້ນໄດ້. ທ່ອງທ່ຽວແບບອະນຸລັກເປັນການຮັກທຳມະຊາດ ພ້ອມກັບຮຽນຮູ້ທີ່ຈະຢູ່ກັບປ່າໄມ້. ປ່າໄມ້ຈະຢູ່ກັບພວກເຮົາ ຖ້າພວກເຮົາຢູ່ກັບມັນ. ແລ້ວບໍ່ວ່າຈະຍິງຊາຍ ຫຼື ເພດໃດໆກໍຕາມ, ທຸກຄົນມີພະລັງທີ່ຈະປ່ຽນແປງໂລກຂອງພວກເຮົາໃຫ້ດີຂຶ້ນ. ດັ່ງຄຳເວົ້າທີ່ວ່າ, ຕົ້ນໄມ້ປຽບສະເໝືອນປອດຂອງໂລກ.